ກ່ອນ. ໂອ້ ເປີດປະຕູເລີຍ. ເມຍມາໃໝ່ໆ ກໍອັດປະຕູປະໂລດເນາະ. ໂອ້ ເປີດປະຕູ. ເຮົາກຳລັງນອນ. ກຳລັງນອນ. ໂດຍ. ໂອ້ ບໍ່ໄດ້ນັ່ງຫຼິ້ນບໍ່ຢູ່ນອກຫະ? ເພິ່ນບໍ່ຫຼິ້ນດອກ ເຮົາຄ່ຳແລ້ວ. ຄ່ຳແລ້ວກໍນອນໂລດບໍ່? ແຕ່ເມຍມາບໍ່ໄດ້ໄປໃສເລີຍ. ໂອ້ ແຕ່ເມຍມາກໍບໍ່ວ່າທີ່ບໍ່ໄດ້ອອກແຕ່ເຮືອນໂລດນີ້. ເຮີອອກກໍຍາມປວດຂີ້ປວດຍ່ຽວແຫຼະ. ໂອ້ ໂດຍ. ໂອ້ ຂໍໂທດເດີພີ່ນ້ອງ ເວົ້າແນວນັ້ນເນາະ. ໂດຍ. ໂອ້ ຈັດໜັກຢູ່ບໍ່ ແຕ່ເມຍມານີ້? ອໍ ເພິ່ນບໍ່ໜັກນາ. ບໍ່ໜັກບໍ່? ໂດຍ. ອໍ ຈັກດອກເລີຍບໍ່ໜັກ. ອີນາຖາມແຕ່ນັ້ນ ເພິ່ນຫ້າຫົກດອກເອງນາ. ຫ້າຫົກດອກ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ ມາຮອບຄ່ຳພີ່ນ້ອງເອີຍ. ເດິກແລ້ວເນາະນີ້ເນາະ ຊິເຂົ້າປະມານ 7-8 ໂມງໄດ້ແຫຼະ. ໂອ້ ຄືວ່າປິດເຮືອນປິດຊານເນາະ. ໂອ້ ຢູ່ບໍ່ເນາະ? ສະບາຍດີບ່າວພວງ ຢູ່ເຮືອນບໍ່ນີ້? ໂດຍ. ໂອ້ ຄືວ່າປິດເຮືອນປິດຊານປິດປະຕູເດ້. ໄປເນາະ ມາເນາະ. ໂອ້ຍເນາະ ໂອ້ ເຮັດຫຍັງຄືວ່າປິດປະຕູ? ໂອ້ ສະບາຍດີ. ໂອ້ຍ ສະບາຍດີເດີນາງເອີຍ. ໂອ້ ຄືວ່າປິດປະຕູເຮັດຫຍັງເດ້? ຢູ່ໃນ ໂອ້ຍ ນອນເລີຍ. ເຮົາກຳລັງຊິນອນ ເພາະວ່າຊິຫຼັບ ນອນໄວນອນວ່າເນາະ. ໂດຍ. ໂອ້ ບໍ່ວ່າຕິມາຂັດຈັງຫວະນີ້. ເພິ່ນບໍ່ຂັດດອກນັ້ນແຫຼະ. ເອົາເມຍໄປໃສເລີຍ? ເພິ່ນຢູ່ໃນພຸ້ນແຫຼະ. ເຮົາກຳລັງນອນເດີ. ໂອ້ ກຳລັງຊິນອນ. ໂດຍ. ໂອ້ ຄືວ່ານອນອັນນັ້ນແຕ່ຫົວຄ່ຳແທ້. ເຮົາເຈົ້າຄືມາຄ່ຳແທ້ນະ? ມາຄ່ຳເດ້ ຂ້ອຍມາວຽກ. ໂດຍ. ແລ້ວກໍແວ່ມາເລີຍ ວ່າ ໂດຍ ຢູ່ຈັ່ງໃດເດ້ ເຮັດຫຍັງຢູ່ເດ້? ເມຍມາໃໝ່ໆ ຊິໄດ້ອອກໄຮ່ອອກສວນຢູ່ບໍ່? ເອີ້ນນາງມາຕິ ເອີ້ນນາງ. ເອີ້ນແລ້ວແຫຼະເຈົ້າຫະ. ເພິ່ນໄປນຳເມຍ. ໃສລະເມຍ ໄປນຳເບິ່ງ. ເອົາມັນກ່ອນ. ໂອ້ ເປີດປະຕູເລີຍ. ເມຍມາໃໝ່ໆ ກໍອັດປະຕູປະໂລດເນາະ. ໂອ້ ເປີດປະຕູ. ເຮົາກຳລັງນອນ. ກຳລັງນອນ. ໂດຍ. ໂອ້ ບໍ່ໄດ້ນັ່ງຫຼິ້ນບໍ່ຢູ່ນອກຫະ? ເພິ່ນບໍ່ຫຼິ້ນດອກ ເຮົາຄ່ຳແລ້ວ. ຄ່ຳແລ້ວກໍນອນໂລດບໍ່? ໂດຍ. ໂອ້ ໂຕມາເດິກແທ້ນາງເອີຍ. ຫື? ໂຕມາເດິກແທ້. ໂອ້ ຊ່ຳນີ້ແຫຼະ ມາວຽກກໍແວ່ມາເລີຍຫວາ. ໂດຍ. ເຮົາກິນແລ້ວບໍ່ເຂົ້ານາງ? ຍັງແຫຼະ. ເຈົ້າກິນແຫຼະ? ບໍ່ທັນກິນແລ້ວເຮົາ. ທັນກິນ? ໂດຍ. ບໍ່ທັນກິນ ຄືວ່າຊິນອນເລີຍ. ໂອ້ ນອນຫຼິ້ນນະ. ປ້າ ນອນຫຼິ້ນ. ໂດຍ. ອໍ ບໍ່ວ່າຕິນອນມາກໍລຶງງຳ. ອີນາງຢ່າເວົ້າແນວນັ້ນຕິ. ເອົາເມຍມາໃໝ່ໆ ຊິບໍ່ໄດ້ຈັດໄດ້ຈອກບໍ່? ຈັດເຊົ້າພຸ້ນ. ຮະ? ຈັດເຊົ້າ. ຈັດແຕ່ເຊົ້າ. ໂດຍ. ປ້າ ປູດລູກ ລູກເຮັດຫຍັງຫະ? ມັນຫຼິ້ນເກມ. ບໍ່ໄດ້ໄປໃສບໍ່ມື້ນີ້? ໂອ້ ບໍ່ໄດ້ໄປໃສນານາງເອີຍ. ຢູ່ເຮືອນ? ໂດຍ. ເຮົາຢູ່ກັບເມຍແຫຼະເຮົາ. ເມຍເຮົາມາໃໝ່ໆ ຄິດຮອດເມຍເດ້. ປ້າ ຢູ່ ບໍ່ທັນຢາກໄປໃສນານາງ. ບໍ່ທັນຢາກໄປໃສ. ໂດຍ. ໂອ້ ເມຍມາກະຢູ່ແຕ່ເຮືອນບັດນີ້ເນາະ. ໂດຍ. ໄປນຳກັນເລີຍແຫຼະນາງບັດນີ້. ໄປໃສເລີຍ? ໄປໃສ ໄປໃສກໍໄປນຳກັນເລີຍແຫຼະ. ຢ້ານເມຍໄປປະອີກ. ໂດຍ. ຢ້ານນາງໄປປະອີກ. ເຮີ້ຍ ນາງຢ່າປະເຮົາເດີ ນາງເດີ. ເພິ່ນບໍ່ປະດອກ ຫັ້ນລະ ຍິ້ມອີກເລີຍ. ເພິ່ນອົດຫົວບໍ່ໄດ້ນາເມຍເຮົາ. ໂອ້ ເພິ່ນອາຍກ້ອງບໍ່? ໂດຍ. ບໍ່ຄືເຈົ້າເນາະ. ໂດຍ. ເພິ່ນດົນແລ້ວເດ້ ບໍ່ໄດ້ເຂົ້າກ້ອງ ເພິ່ນໄປເປັນເດືອນ. ໄປເປັນເດືອນແລ້ວເນາະ. ໂດຍ. ຢາກອາຍໆແດ່ເນາະ. ໂດຍ ຊິອາຍກ້ອງເພິ່ນວ່າ. ຊິໄດ້ຫຍັງລະກິນເຂົ້ານະ? ວ່າຊິນັ້ນນາ ເຮົາຊິເຮັດຫຍັງນະ ເຮົາຊິເຮັດ ເຮົາວ່າຊິ ອັນ ກິນນາ ອີຫຍັງເດ້ ກໍໂຄໄກ່ນະ. ໂດຍ. ຂົ້ວບໍ່ ຫຼືວ່າແນວໃດ? ຂົ້ວເອົາແລ້ວ. ໂດຍ. ບໍ່ມີແນວກິນນາເຮົານະ ບໍ່ໄດ້ໄປໃສ ແຕ່ເມຍມາບໍ່ໄດ້ໄປໃສເລີຍ. ໂອ້ ແຕ່ເມຍມາກໍ ໂດຍ ບໍ່ວ່າທີ່ບໍ່ໄດ້ອອກແຕ່ເຮືອນໂລດນີ້. ເຮີອອກກໍຍາມປວດຂີ້ປວດຍ່ຽວແຫຼະ. ໂອ້ ໂດຍ. ໂອ້ ຂໍໂທດເດີພີ່ນ້ອງ ເວົ້າແນວນັ້ນເນາະ. ໂດຍ. ໂອ້ ຫັ້ນ ເຮົາເວົ້າບໍ່ສຸພາບນະນາງນະ ຂໍໂທດເດີ ຂໍໂທດນຳ ທີ່ຫຼາຍໆເດີ. ອີນາງ. ໄປ ໄປຢູ່ນຳພໍ່ເຈົ້າໄປ ຢູ່ນຳແມ່ເຈົ້າພຸ້ນ ໄປ. ຢູ່ນຳແມ່ເດີ ຢູ່ນຳແມ່ເພິ່ນ. ຄິດຮອດ ຄິດຮອດແມ່ເພິ່ນ. ນຸ່ງໂສ້ງຄືວ່າເປັນໃຫຍ່ແທ້ໆ ລູກ. ເຮີ ໂສ້ງອັນນັ້ນເດ້ ໂສ້ງອ້າຍເພິ່ນ. ໂສ້ງອ້າຍເພິ່ນໃຫ້ ໂສ້ງອາຕູດເພິ່ນ. ປ້າ ບໍ່ໄດ້ມາອ້າຍບໍ່ເລີຍ. ມັນຢູ່ນຳແມ່ເຖົ້າພຸ້ນເດ້ ຢູ່ນຳຍ່າ. ໄດ້ໄປຢາມຢູ່ບໍ່ ແຕ່ມານີ້? ໂຫ ແຕ່ດົນແລ້ວບໍ່ໄດ້ໄປ. ບໍ່ ເມຍເຈົ້າບໍ່ໄດ້ໄປບໍ່? ຍັງກໍບໍ່ໄດ້ໄປນາ. ວ່າພຸ້ນແຫຼະ ບຸນປີໃໝ່ພຸ້ນແຫຼະ ປີໃໝ່ສາກົນພຸ້ນແຫຼະຊິໄປ. ໂອ້ ໄປຢູ່ບໍ່ ປີໝອກປີໃໝ່ນີ້ ບໍ່ໄດ້ຢູ່ເຮືອນບໍ່ນີ້? ຈັກແລ້ວ ຟັງເບິ່ງກັນແລ້ວນະ. ໂດຍ. ຢ້ານວ່າບໍ່ໃຫ້ເມຍໄປໃສໄປຈັກປີໃໝ່ນີ້ ຊິໄປ ໄດ້ໄປຫຼິ້ນຢູ່ບໍ່? ໄປກໍໄປນຳກັນແຫຼະນະ. ໄປກໍໄປນຳກັນ. ໂດຍ. ບໍ່ຖິ້ມກັນແຫຼະເນາະ. ໂດຍ. ບໍ່ຖິ້ມບໍ່ປະກັນແຫຼະບັດນີ້ເຮົາ ຢູ່ນຳກັນແຫຼະເນາະ. ໂດຍ. ບໍ່ວ່າຕິມາຂັດຈັງຫວະຂອງຢາ. ບໍ່ຂັດດອກ. ໂດຍ. ເຮົາກຳລັງຊິນອນແລ້ວນະເອີຍ. ໂອ້ ຈັດໜັກຢູ່ບໍ່ ແຕ່ເມຍມານີ້? ອໍ ບໍ່ໜັກນາ. ບໍ່ໜັກບໍ່? ໂດຍ. ອໍ ຈັກດອກເລີຍບໍ່ໜັກ. ອີນາຖາມແຕ່ນັ້ນ. ຫ້າຫົກດອກເອງນາ. ຫ້າຫົກດອກ. ໂອ້ ໂດຍ ບໍ່ຄືຕອນນັ້ນເນາະ. ສ່ຳນີ້ແຫຼະ. ໂອ້ ເຖົ້າແກ່ແລ້ວກໍເມື່ອຍແລ້ວ. ເຖົ້າແກ່ແລ້ວ. ໂດຍ. ໂອ້ ເຮັດວຽກມາຫຼາຍເດ້ເນາະ. ໂດຍ. ເນາະ ພີ່ນ້ອງເອີຍ. ສ່ຳນັ້ນກໍພໍແລ້ວນະເອີຍ. ເພິ່ນເຖົ້າແກ່ແລ້ວເດ້ພີ່ນ້ອງ. ໂດຍ. ໂອ້ ເພິ່ນວ່າບໍ່ໄດ້ຈັດເດ້ ຊ່ວງນີ້ເພິ່ນເມື່ອຍເນາະ. ໂດຍ. ມື້ອື່ນບໍ່ໄດ້ໄປໃສວະນີ້? ມື້ອື່ນມານະ. ບາງເທື່ອກໍອອກພຸ້ນແຫຼະ ອອກໄປເກັບກາເຟແລ້ວນະເອີຍ. ບໍ່ທັນແລ້ວບໍ່? ໂດຍ. ເກັບກາເຟໃຜເດ້? ເກັບກາເຟເຮົາເອງນີ້ແຫຼະ. ໂອ້ ມີກາເຟແລ້ວເນາະ. ໂຫ ໜ້ອຍດຽວນະ. ເອົາເກັບ ໂດຍ ເກັບກາເຟອີ່ສັງເດ້? ກາຕິໝໍ້ບໍ່? ກາເຟກາງເລີຍນາງເອີຍ. ກາເຟກາງເລີຍ. ໂດຍ. ອີນາງນີ້ ບາງເທື່ອກໍໃຫ້ເພິ່ນຢູ່ເຮືອນ ບາງເທື່ອກໍໄປນຳ. ໂອ້ ເມຍມາແຕ່ໄທກໍໃຫ້ຢູ່ເຮືອນເດ້ ຈັກໜ່ອຍວ່າ ອັນນັ້ນ ມື້ຊິບໍ່ງາມເລີຍ. ໂດຍ. ຈັກໜ່ອຍກົກກາເຟອີ່ຫຍັງຊິຖືກ ເນາະ. ເສຍໂສມແລ້ວເວົ້າໄປ. ຖາມເພິ່ນກໍແລ້ວ. ນາງຈະຊິໄປບໍ່ນາງ? ໄປແລ້ວເນາະ. ສຸດຜົວແລ້ວເນາະ ອີນາງເນາະ. ເວົ້າຜົວໃຫ້ຢູ່ກໍຢູ່ແລ້ວເວົ້າ. ໄປນຳກັນແຫຼະ. ໄປນຳກັນ. ໂດຍ. ຄືວ່າໃຫ້ເມຍຢູ່ເຮືອນເລີຍ? ບໍ່ໃຫ້ຢູ່ດອກ. ປານນັ້ນ ປານນັ້ນວ່າຮັກເມຍ ກໍໃຫ້ເມຍໄປນຳເລີຍ. ຮັກກັນດົນໆກໍແລ້ວນາງເອີຍ. ໂດຍ. ອອກໄປກໍບໍ່ໄດ້ເຮັດດອກ. ໃຫ້ເພິ່ນນັ່ງເບິ່ງ. ໂດຍ ໃຫ້ເພິ່ນຍິ້ມ. ໂອ້ ໃຫ້ກຳລັງໃຈ. ພໍໄດ້ເບິ່ງເນາະ. ໂດຍ ເຈົ້າເບິ່ງອັນນັ້ນໜ້າເມຍກໍມີແຮງແລ້ວບໍ່? ໂດຍ. ເວລາເຮົາເມື່ອຍໆ ເຮົາກໍ ເບິ່ງໜ້າເມຍ. ເບິ່ງໜ້າເມຍເຮົາ ກໍມີແຮງນະ. ປາດ ໂດຍ ເບິ່ງໜ້າແລ້ວບໍ່ກິນເຂົ້າກໍໄດ້ບໍ່? ກິນແລ້ວນະ. ບໍ່? ອີນາງເວົ້າເລີຍ. ຄິດວ່າເບິ່ງໜ້າເມຍແລ້ວກໍ ໂອ້ ກິນເຂົ້າກໍອີ່ມແຫຼະ. ບໍ່ເປັນດອກນັ້ນນະ. ໂດຍ ບໍ່? ໂອ້ຍ ເນາະ. ຄັນເປັນແນວນັ້ນເຮົາກະບໍ່ອຶດແລ້ວເຂົ້ານະ. ບໍ່ອຶດແລ້ວເຂົ້າເນາະ. ໂດຍ. ເປັນ ເວົ້າໃນເມຍງາມກະເບິ່ງກະອີ່ມເລີຍເວົ້າ. ອີ່ມກະອີ່ມໃນໃຈແຫຼະ. ອີ່ມໃຈເນາະ. ໂດຍ ອີ່ມໃຈນະ. ແຕ່ທ້ອງບໍ່ອີ່ມວ່າຊັ້ນ. ທ້ອງກໍຍັງຄືເກົ່າແຫຼະ ເຮົາກິນເຂົ້າຄືເກົ່າແຫຼະ. ເນາະ ພີ່ນ້ອງເນາະ. ໂດຍ ຕາມນັ້ນແຫຼະເນາະ. ມື້ອື່ນໄດ້ຊິຊວນເພິ່ນອອກໄຮ່ອອກສວນ. ອອກໄຮ່ອອກສວນເນາະ. ໂດຍ ອອກມາຢາມເນາະ. ໂດຍ. ວ່າຮົກຫຼືບໍ່ເນາະ. ໂດຍ. ຊິແລ້ວຢູ່ບໍ່? ເກັບກາເຟແລ້ວແລ້ວບໍ່? ຊິແລ້ວແລ້ວບໍ່? ຍັງປະມານສອງມື້ນີ້ແຫຼະ. ປະມານສອງມື້. ຍັງປະມານສອງມື້. ຈັກມື້ແລ້ວເຈົ້າເກັບເລີຍ? ເຮົາເກັບສາມມື້ແລ້ວ. ສາມມື້ເລີຍ. ໂດຍ. ເກັບຜູ້ດຽວບໍ່? ເຮົາເກັບຜູ້ດຽວຫັ້ນແຫຼະ. ໂອ້ ຕອນເມຍບໍ່ທັນມາເນາະ. ໂດຍ. ເມຍມາເພິ່ນກໍຢູ່ເຮືອນເນາະ. ໂດຍ. ພໍດີເຮົາ ມື້ນັ້ນເລີຍເຮົາໄປເກັບກາເຟ ມາແຕ່ຫັ້ນ ພໍດີເຫັນເມຍຂ້ອຍ ກໍຍິ້ມເລີຍບັດນີ້. ດຽວນີ້ກໍຍິ້ມເລີຍ. ໂດຍ. ເຮົາອາລົມດີເລີຍນະ. ອາລົມດີບໍ່ນີ້? ໂດຍ. ໂອ້ຍ ເມຍເພິ່ນມາເພິ່ນກໍດີໃຈເນາະ. ໂດຍ ພີ່ນ້ອງເນາະ ຍິ້ມເລີຍ ເພິ່ນວ່າມີຄວາມສຸກເນາະ ເຮັດຫຍັງກໍວ່າ ໂອ້ ມີຄວາມສຸກເນາະ. ໂດຍ. ມື້ນີ້ຈົນບໍ່ໄດ້ອອກໄຮ່ນະເອີຍ. ບໍ່ວ່າຕິ ຊິເບິ່ງກັນໝົດມື້ ເບິ່ງໜ້າກັນ. ເຮົານອນໝົດມື້. ໂອ້ ນອນຫຼິ້ນນີ້ບໍ່? ເຮົານອນໝົດມື້. ໂດຍ. ເອີ ແນວນັ້ນແຫຼະເຮົາ. ເມຍມາກໍດີໃຈເນາະ ວ່າຊັ້ນ. ໂອ້ ຂ້ອຍມາຮອບເດິກນີ້ ຊິໄດ້ເມືອແລ້ວເດ້ມື້ນີ້. ເຮີ ຈະຊິກັບແລ້ວບໍ່ນາງ? ຊິເມືອເລີຍ. ເຮີ ກໍຖ້າກິນເຂົ້າກິນນ້ຳກໍຕິນາງຊິເມືອ. ກິນເຂົ້າກ່ອນບໍ່? ໂດຍ. ເອີ ບໍ່ນະ ຊິເມືອເລີຍວ່າຊັ້ນ. ເອົາ ມັນມືດແຫຼະ. ໂດຍ. ຈັກໜ້ອຍລົບກວນເຈົ້າ. ເຮີ ຈັກໜ້ອຍວ່າ ຂັດຈັງຫວອກຈັງຫວະວ່າຊັ້ນ. ໂດຍ ຈັກໜ້ອຍມາເຮືອນເຮົາບໍ່ໄດ້ກິນເຂົ້າອີກ. ໂອ້ ບໍ່ເປັນຫຍັງດອກ ຂ້ອຍມາເບິ່ງຊື່ໆ. ໂດຍ. ວ່າໄປໃສມື້ນີ້ ເຮັດຫຍັງແດ່? ເຮີ ບໍ່ໄດ້ໄປນະ. ເປັນແນວໃດລະເມຍມາວະ? ເຮົາສອງຄົນກັບລູກເຮົານີ້. ເອີ ເມືອກ່ອນບັດນີ້ເດີ. ເຮົາຊິເມືອບໍ່ນາງ? ເອີ. ເຮີ ໂດຍນະ. ເມືອກ່ອນທຸກຄົນເອີຍ ໄດ້ ໂດຍ ຊິໄດ້ປິດຄລິບໄວ້ສ່ຳນີ້ເນາະ. ໂອ້ ໂດຍ ມື້ນີ້ເພິ່ນດີໃຈ ເພິ່ນວ່າບໍ່ໄດ້ອອກໄປໃສເນາະ ຢູ່ເຮືອນເພິ່ນວ່າ. ໂດຍ. ເອີ ຢູ່ເຮືອນດີໃຈເມຍມາເນາະ. ໂດຍ ດີໃຈເລີຍເຮົາ. ບໍ່ໄດ້ໄປໃສດອກເພິ່ນຫາ ມື້ອື່ນພຸ້ນແຫຼະເພິ່ນຈັ່ງໄປເນາະພີ່ນ້ອງ. ໂດຍ. ເພິ່ນວ່າໄປເກັບກາເຟເນາະ. ຊິໄດ້ປິດຄລິບໄວ້ສ່ຳນີ້ເດີພີ່ນ້ອງ ຕິດຕາມຄລິບຕໍ່ໄປເນາະ ວ່າຊິເປັນແນວໃດເນາະ ຄອບຄົວເພິ່ນເນາະ. ໂດຍ ໂດຍ. ບາຍບາຍ.